ຫຼາຍໆຄົນກະຖາມບ່າວໜອມເຂົ້າມາວ່າ ຣີວິວຫ້ອງໃຫ້ເບິ່ງແດ່ເດີ. ຄລິບນີ້ບ່າວໜອມກະຊິຣີວິວຫ້ອງໃຫ້ພີ່ນ້ອງເບິ່ງ. ໃນຫ້ອງບ່າວໜອມກະຄືພີ່ນ້ອງເຫັນນີ້ແຫຼະ ມີແຕ່ເສື້ອຜ້າ ແລະກະທີ່ນອນ ແລະກະໂຕະພັດລົມ. ແຕ່ຫ້ອງບ່າວໜອມມັນໃຫຍ່ ແລະກວ້າງແຮງພີ່ນ້ອງເອີຍ ຢູ່ຫ້າຫົກຄົນຍັງໄດ້ເລີຍ. ແຕ່ກ່ອນຫ້ອງບ່າວໜອມບໍ່ມີຫຍັງເລີຍ ມີແຕ່ເສື້ອຜ້າກະເປົາໃບໜຶ່ງ ແລະທີ່ນອນນ້ອຍໆໜຶ່ງພີ່ນ້ອງເອີຍ. ໃຜທີ່ຕິດຕາມຕັ້ງແຕ່ແລກອາດຊິເຫັນເນາະທຸກຄົນ ບ່າວໜອມກະນອນທີ່ນອນນ້ອຍໆໜຶ່ງເນາະ. ກະມີຜູ້ໃຫຍ່ໃຈດີທາງປະເທດໄທ ເພິ່ນກະຄອຍສະໜັບສະໜູນບ່າວໜອມມາຕັ້ງແຕ່ບ່າວໜອມບໍ່ທັນມີອີ່ຫຍັງເລີຍ ຕູ້ໃສ່ຂອງ ຫຼືວ່າທີ່ນອນ ເພິ່ນກະຊື້ໃຫ້ພີ່ນ້ອງເອີຍ. ບ່າວໜອມກະດີໃຈຫຼາຍເນາະ ທີ່ມີຄົນໃຈດີກັບບ່າວໜອມ ທັງທີ່ບ່າວໜອມບໍ່ໄດ້ໄປຂໍເພິ່ນເນາະທຸກຄົນ ເພິ່ນກະຍັງເມດຕາ ຫຼືວ່າຢາກຝາກຂອງມາໃຫ້ບ່າວໜອມ. ຄືຄລິບແຕ່ບ່າວໜອມຖ່າຍລົງແຕ່ລະຄລິບ ບ່າວໜອມກະຊິຖ່າຍໄວ້ເປັນຄວາມຊົງຈຳ ເພື່ອເຮົາປະສົບຜົນສຳເລັດ ມື້ໜຶ່ງເຮົາກະຊິກັບມາເບິ່ງເນາະວ່າເຮົາເຄີຍນອນແບບນີ້ ຢູ່ແບບນີ້ມາກ່ອນນະທຸກຄົນ. ບາງຄົນບໍ່ເຂົ້າໃຈໃນການເຮັດຄລິບ ບາງຄົນກະຊິວ່າບ່າວໜອມຢາກໄດ້ຂອງຈາກ FC ເຮັດຄລິບນັ້ນເຮັດຄລິບນີ້ເພື່ອຢາກໃຫ້ໄດ້ຂອງຈາກ FC ມັນບໍ່ແມ່ນພີ່ນ້ອງ. ບ່າວໜອມເຮັດເພື່ອຢາກຖ່າຍພາບໄວ້ເປັນຄວາມຊົງຈຳ ເພື່ອມື້ໜຶ່ງເຮົາປະສົບຜົນສຳເລັດ ເຮົາກະຊິກັບມາເບິ່ງຄລິບເຮົາຄືນວ່າ ມື້ໜຶ່ງເຮົາເຄີຍຜ່ານແບບນີ້ມາ ນອນແບບນີ້ມາເນາະພີ່ນ້ອງ. ມັນກະຄືແບບຄວາມຊົງຈຳຂອງເຮົາດີໆເນາະ ຊິຢູ່ກັບຫ້ອງແບບນີ້ເນາະພີ່ນ້ອງ. ຖ້າມື້ໜຶ່ງເຮົາປະສົບຜົນສຳເລັດມາຢູ່ບ້ານເຮົາ ເຮົາກະຊິກັບມາເບິ່ງ ແລ້ວເຮົາກະຄິດຮອດມັນເນາະທຸກຄົນ. ເຮົາກະເລີຍ ມື້ໜຶ່ງເຮົາຜ່ານນີ້ມາເວີຍ ເຮົາເກັ່ງອີ່ຫຼີວ່າ ປະມານນີ້ເນາະພີ່ນ້ອງ. ບ່າວໜອມກະຊິເກັບພາບ ຫຼືວ່າບັນຍາກາດໄວ້ຕະຫຼອດໃນຄລິບ. ບາດເຮົາເຕີບໂຕຂຶ້ນອີກ ເຮົາກະຊິຍ້ອນມາເບິ່ງຄລິບເກົ່າເນາະພີ່ນ້ອງ ເພື່ອແຮງບັນດານໃຈໃຜໆຫຼາຍໆຄົນທີ່ເບິ່ງ ຫຼືວ່າຍັງສູ້ນະພີ່ນ້ອງ ປະມານນີ້ແຫຼະ. ບ່າວໜອມກະຊິເຮັດໜ້າທີ່ຂອງບ່າວໜອມໃຫ້ມັນເຕັມທີ່ ຫຼືວ່າຊິພະຍາຍາມຖ່າຍຄລິບ ແລະກະຖ່າຍພາບບັນຍາກາດທີ່ເຮົາຢູ່ ຫຼືວ່າສູ້ຊີວິດຢູ່ປະເທດໄທ. ມື້ໜຶ່ງເຮົາອາດຊິບໍ່ໄດ້ຢູ່ນຳເພິ່ນ ຫຼືວ່າເຮົາກັບໄປຢູ່ບ້ານ ເວົ້າງ່າຍໆເດີຊະເນາະພີ່ນ້ອງ ກະຄືເຮົາຖ່າຍຄລິບໄວ້ ຫຼືວ່າຮູບພາບໄວ້ ເຮົາກະຄວາມຈຳເຕັມ ເຮົາກະຕ້ອງລົບມັນອອກແມ່ນບໍ່ພີ່ນ້ອງ? ອັນນີ້ມັນກະຢູ່ໃນຄວາມຊົງຈຳເຮົາຕະຫຼອດໄປເດ້ພີ່ນ້ອງ ຫຼືວ່າເຟສບຸກ ຢູທູບກະຕາມເນາະ. ທຸກຄົນລອງຖ່າຍເບິ່ງ ຖ່າຍໄວ້ໄດ້ຫຼາຍໃນມືຖືເບິ່ງເນາະທຸກຄົນ ຄວາມຈຳຊິບໍ່ເຕັມບໍ່ເນາະພີ່ນ້ອງ? ເຮົາຕ້ອງຖ່າຍ ເຮົາກະຕ້ອງລົງໄປ ແນວເຮົາມັກ ຫຼືວ່າແນວເຮົາຊອບ ແລ້ວເຮົາຖ່າຍໄວ້ກະສາມາດເບິ່ງໄວ້ຕະຫຼອດເລີຍ. ເວລາເຮົາເຖົ້າ ຫຼືວ່າເວລາເຮົາແກ່ໂຕໄປ ເຮົາກະສາມາດພິມເຂົ້າຫາ ຫຼືວ່າເບິ່ງຊື່ຂອງເຮົາເອງໄດ້ເນາະ ຫຼືວ່າເບິ່ງຮູບພາບ ພາບຄວາມຊົງຈຳທີ່ເຮົາຖ່າຍເຄີຍມາເຮັດງານຢູ່ປະເທດໄທຄັ້ງໜຶ່ງ ເຮົາກະເຄີຍໄດ້ເຫັນນັ້ນເຫັນນີ້ ເຮົາກະຖ່າຍເກັບເອົາໄວ້ ເພື່ອແກ່ເຮົາກະໄດ້ເຫັນເນາະວ່າເຮົາໄດ້ຜ່ານອັນນັ້ນອັນນີ້ມາເນາະ ຫຼືວ່າປະສົບຜົນສຳເລັດນັ້ນແຫຼະພີ່ນ້ອງເອີຍ. ຜູ້ໃດທີ່ເບິ່ງຄລິບນີ້ແລ້ວ ກະຢາກໃຫ້ທຸກຄົນຝາກກົດໄລ ຫຼືວ່າກົດແຊ ກົດຕິດ